ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບພໍ້ກັບຄລິບຮັບປະທານອາຫານເນາະ, ກິນເຂົ້າກໍຄືປົ່ນປາ ລວກຜັກ ແລ້ວກໍຈືນປາເນາະ. ຂ້າພະເຈົ້າ ກິດປະສິດ ຈອມດອຍພູສູງເນາະ, ມື້ນີ້ມາພົບມາພໍ້ ເວົ້າຫຍັງຫຼາຍເນາະ, ມາຊວນຊິມ ມາກິນນຳກັນເນາະ. ລົງມື. ມາເດີພີ່ນ້ອງ ກິນປົ່ນປາ ກິນປານຳກັນ. ກິນເຂົ້າເດີ. ບັນຍາກາດດີພີ່ນ້ອງ. ກິນເຂົ້າ ກິນເຂົ້າ ຈ້ານ້ອຍ ມາ ມາ ມາ. ກ້ວຍປາຫວາຍ ອາບນ້ຳນອນ ນັ່ງໄລ່ເດ້ງເຊີຍ. ມາ ມາ. ໂອ້ ຊິແມ່ນສະ ເອົາ ມາ ມາ. ຕິຈະໜ້ອຍເຂົ້າກ້ອງນະ. ບໍ່ໄດ້. ຮະ? ບໍ່ ຂີ້ອາຍບໍ່ເຂົ້າກ້ອງ ບໍ່ຢາກກິນເຂົ້ານຳ. ປົ່ນປາແຊບໆ ບໍ່ຢາກເຂົ້ານຳເທື່ອເນາະ. ເພິ່ນເປີດໜັງໃຫ້ເບິ່ງນຳ ກິນເຂົ້າກໍມີຄວາມສຸກ. ບັກເຕ້ຍບໍ່ໄດ້ມາບໍ່? ເຕ້ຍບໍ່ມາມື້ນີ້ ໂຕປັ່ນປ່ວນບໍ່ມາ ຢູ່ນຳແມ່. ແມວກໍຊອບຈະກິນນຳເນາະ. ແຊບເວີ້. ລົງໄປກິນຢູ່ລຸ່ມ. ໂອ້ ເຈົ້າກໍຢາກເຂົ້າກ້ອງນຳຫວາ? ສານພິດ. ຈານເພິ່ນແຊນມາເນາະ. ຍັງໄງເນາະ. ເອົາ ໃສ່ກັບຜັກ. ສຳລັບຄລິບນີ້ ຂໍໂຈະໄວ້ຊ່ຳນີ້ກ່ອນເນາະ ຊວນຊິມຊ່ຳນີ້ແຫຼະ ເອົາໄວ້ໂອກາດໜ້າ ຢ່າລືມກົດໄລ ກົດແຊ ກົດຕິດຕາມເດີ ແລ້ວຊິມີຄລິບໜ້າມາໃຫ້ທ່ານຜູ້ຊົມຮັບຊົມອີກຕໍ່ໄປ. ຂໍຂອບໃຈ.